ເຊໂຈນເນາະ. ອັນນີ້ກໍເປັນຂົວເນາະ ຂົວເຊໂຈນ. ອັນນີ້ກໍເປັນເຊເນາະທຸກຄົນນີ້ເນາະ. ແຕ່ວ່າເບິ່ງເຂົາເຈົ້າຕົກປາຢູ່ລຸ່ມພຸ້ນທຸກຄົນ. ໂອ້ ຖືກແລ້ວ ຖືກແລ້ວທຸກຄົນເອີຍ ຖືກແລ້ວ. ເອີ ປານ້ອຍເນາະ ຄືບໍ່ໃຫຍ່ບໍ? ຢູ່ທາງບ້ານເຮົານີ້ໄດ້ຢູ່. ເອີ ຄືບໍ່ໃຫຍ່. ໄປຕະຫຼອດວ່າສີເມືອງຮຽງນີ້. ໂອ້ ຢູ່ເຊເມືອງຮຽງຄືຊິໄດ້ໃຫຍ່ປາກົດນີ້. ເຄີຍລົງຢູ່ໃສໃນເຊເມືອງຮຽງນີ້? ຢູ່ຊຸມໆມັນບໍ່? ລົງ. ເອົາ ທັກທາຍສະບາຍດີເນາະທ່ານຜູ້ຊົມ FC ທຸກທ່ານເນາະ. ມື້ນີ້ກໍມາພົບກັນອີກແລ້ວເນາະ ກັບຊ່ອງນ້ອຍໂຄດສົມບັດເນາະ. ກະຕອນນີ້ເຮົາກໍຢູ່ທີ່ເມືອງພີນເນາະທຸກຄົນ, ແຕ່ວ່າເຮົາກໍເດີນໄປເນາະ ມາແຕ່ເຊໂປນ ແຕ່ວ່າ ວ່າຊິໄປທາງຊ່ວຍເພິ່ນຍ່າເນາະ ຍ່າໄມ້ວິກເນາະ, ແຕ່ວ່າລົດເພິ່ນເສຍກ່ອນ ກໍເລີຍຕ້ອງຍ່າງຕອນນີ້ເນາະ ຕາມເມືອງພີນ. ບັນຍາກາດກໍປະມານນີ້ເນາະ, ໄປກັນຫຼາຍຄົນ ທັງໝົດກໍ 14 ຄົນເນາະທຸກຄົນ, ແຕ່ວ່າເຂົາເຈົ້າຍັງແປງໂທລະສັບຢູ່ພຸ້ນນຳ ແລ້ວກໍຜູ້ຍ່າງກ່ອນນີ້ກໍປະມານຢູ່ ເບິ່ງ ຫົກຄົນເຖິງເຈົ້າຂອງເນາະທຸກຄົນ. ແມ່ນບັນຍາກາດເນາະ ແລ້ວກໍເຂົາເຈົ້າຍ່າງກ່ອນນີ້ ກໍຮູ້ສຶກວ່າແດດແຮງເນາະທຸກຄົນ, ແຕ່ວ່າກໍໂອເຄຢູ່ເນາະ. ບໍ່ໄດ້ເຂົ້າປ່າຊ່ວງນີ້ ເພາະວ່າໄປ ພັນລະຍາຫາກະເຊົາໄຂ້ເນາະ ກໍເລີຍ ແລ້ວກໍມື້ນີ້ກໍເລີຍໄປຊ່ວຍເພິ່ນໄປຖາງໄມ້ເນາະ, ແຕ່ວ່າບໍ່ໄດ້ຖາງຊ້ຳ ລົດເພເສຍກ່ອນເນາະ. ອັນນີ້ກໍເປັນຊອຍໜຶ່ງເນາະ ຢູ່ທີ່ເມືອງພີນເນາະທຸກຄົນ, ເປັນຊອຍນ້ອຍໆເນາະ, ແຕ່ວ່າຖະໜົນຢູ່ເມືອງພີນນີ້ກໍໂອເຄສຸດຍອດເລີຍທຸກຄົນເລີຍ. ຢາກຈະຍົກເອົາຖະໜົນນີ້ເນາະ ໄປໄວ້ທາງເຂົ້າບ້ານເນາະທຸກຄົນ ຄືຊິດີເນາະ. ເຂົາເຈົ້າກໍໄປກ່ອນໝົດແລ້ວ ໄປບໍ່ຖ້າເລີຍ. ຂ້າງຫຼັງນັ້ນແມ່ນລົດເຂົາເຈົ້າເນາະ, ເຂົາເຈົ້າໄປໂຮງໝໍເນາະ. ມີຄົນຈາກບ້ານຈາກເທິງຄືກັນເນາະ, ເຂົາເຈົ້າໄປໂຮງໝໍບໍ່ສະບາຍເນາະ. ອັນນີ້ກໍ ໂອ້ຍ ສຸດຍອດເລີຍທຸກຄົນເອີຍ. ເສັ້ນທາງນີ້ ຢາກຍົກເສັ້ນທາງນີ້ໄປໄວ້ຢູ່ບ້ານເນາະ ຄືຊິຄັກເນາະ ຫຼືທາງເຂົ້າບ້ານເນາະ. ໂອ້ຍ ຄັກສຸດຍອດເລີຍທຸກຄົນເອີຍນີ້. ອໍ ທຸກຄົນ ກະອັນນີ້ບໍ່ໄດ້ເຂົ້າປ່າເຫິງແລ້ວເນາະທຸກຄົນ, ແຕ່ວ່າຄິດຮອດຄິດເຖິງພີ່ນ້ອງ FC ທຸກຄົນເນາະ, ກໍເລີຍຢາກເຮັດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ໄດ້ຄືເດີນໄວແທ້ ເດີນຕາມຫຼັງຈົນບໍ່ຢາກທັນເລີຍ. ອັນນີ້ເພິ່ນກໍມີຊ່ອງຄືກັນເນາະ ຄືຊ່ອງແນວໃດເນາະ ສີໄລ Channel ເນາະ. ຊ່ອງເດີ ສີໄລ Channel ເນາະ ສີໄລ Channel ເນາະ. ເພິ່ນກໍສ້າງ YouTube ມາຄືກັນເນາະ ແຕ່ກໍຍັງບໍ່ຜ່ານຄືກັນເນາະ. ຊິໄປໃສນີ້? ຄືເນາະ ໄປຫາບ່ອນຕະຫຼາດເກົ່າຂອງເມືອງພີນ ຊິກັບບ້ານ ຫາລົດຢູ່ຫັ້ນເນາະ. ເນື່ອງຈາກລົດເພຢູ່ເຊໂປນ ຢູ່ທີ່ບ້ານມັນຈີເນາະ ມັນຈີ ເປັນບໍລິສັດຄີເປີຢູ່ຫັ້ນ ກໍເລີຍມາມື້ນີ້ກໍຫຼາຍຄົນມາ 14 ເນາະ. ທາງອັນນ່າ ບໍ່ແມ່ນທາງຕົ້ນວິກເນາະ ແຕ່ວ່າເປັນທາງຫຍ້າ ໄມ້ວິກ ໄມ້ວິກ ຢູ່ພຸ້ນ. ໂອ້ ກໍຊິກັບເນາະ. ໂດຍ ຄິດຮອດອາຍະແລ້ວບັດນີ້ ຄິດຮອດເມຍເພິ່ນເວົ້າເນາະ ປະມານນັ້ນແຫຼະເນາະທຸກຄົນເອີຍ. ລາວວ່າຄິດຮອດເມຍແຮງ ລາວເວົ້າເນາະ ໄປເຊົ້ານີ້ໂລດ ແຕ່ວ່າຄິດຮອດເມຍເລີຍ. ເຮົາກໍເລາະໄປເລື້ອຍໆເນາະທຸກຄົນ. ນີ້ກໍຍ່າງໄປຊິໄປຖ້າລົດຢູ່ທາງໜ້າ ແລ້ວກໍຊິໄດ້ກັບບ້ານເນາະທຸກຄົນ. ອອກກຳລັງກາຍ ອອກກຳລັງກາຍ ຕອນປະມານຈັກໂມງເລີຍ? 4 ໂມງປາຍ. 4 ໂມງເນາະ. ກໍ ເລາະ ເລາະ ປະມານ 4 ໂມງປາຍເນາະ. ຕອນນີ້ກໍຮູ້ສຶກວ່າແດດເນາະ. ນີ້ເນາະ ໝູ່ທີ່ຍ່າງຖ້າລົດກ່ອນເນາະ. ມີແຕ່ທີມໄວລຸ້ນນີ້ ຜູ້ດຽວເຮົາບໍ່ລຸ້ນປານໃດ. ອັນນີ້ແມ່ນເສັ້ນທາງເລກ 23 ເນາະ ທີ່ແຍກອອກຈາກເມືອງພີນເນາະ. ອັນນີ້ກໍຍັງຢູ່ໃນແຖວໆຕະຫຼາດເກົ່າແມ່ນເນາະ. ແມ່ນ. ຕະຫຼາດເກົ່າປະມານນີ້. ກໍຢູ່ທາງໜ້າກໍແມ່ນຂົວເນາະ ຂົວເຊໂຈນເນາະທຸກຄົນ. ທຸກຄົນເນາະ ຕອນນີ້ເຮົາກໍມາຮອດເຊໂຈນເນາະ. ອັນນີ້ກໍເປັນຂົວເນາະ ຂົວເຊໂຈນ. ອັນນີ້ກໍເປັນເຊເນາະທຸກຄົນນີ້ເນາະ. ແຕ່ວ່າເບິ່ງເຂົາເຈົ້າຕົກປາຢູ່ລຸ່ມພຸ້ນທຸກຄົນ. ໜ້າຈະເຫັນຢູ່ບໍ່ ເຂົາເຈົ້າຕົກປາ ປະມານນີ້ເນາະທຸກຄົນ. ກໍເປັນເຊ ກໍເຢັນໆຢູ່ບ່ອນນີ້ໜ້ອຍໜຶ່ງເນາະທຸກຄົນ. ທາງລຸ່ມແມ່ນເຂົາເຈົ້າຕຶກແຮ່ເນາະທຸກຄົນ. ຢູ່ນີ້ແມ່ນເຂົາເຈົ້າຕັນເປັນເຂື່ອນເນາະ ເປັນເຂື່ອນເນາະທຸກຄົນ ເປັນເຂື່ອນເນາະ. ອັນນີ້ໝູ່ເຮົາກໍຫຼາຍຄົນເນາະທຸກຄົນ. ອັນນີ້ກໍກຳລັງຖ່າຍຄລິບຄືກັນນີ້ ໝູ່ເຮົາຄືກັນນີ້ ກໍຢູ່ເມືອງພີນ ຫຼື ບ້ານພີນເນາະທຸກຄົນນີ້ເນາະ. ອັນນີ້ຄືສູງແທ້ເນາະທຸກຄົນ. ເບິ່ງເຂົາເຈົ້າຕຶກເບັດເນາະທຸກຄົນເອີຍນີ້. ຖືກປາແລ້ວບໍ່ ຫຼືບໍ່ຖືກເນາະທຸກຄົນເອີຍ. ໂອ້ ອັນນີ້ເປັນຂົວເນາະ. ຢູ່ລຸ່ມພຸ້ນເຂົາເຈົ້າຕຶກປາເນາະ. ແມ່ນຕຶກຄວາມແຮ່ເນາະ ຄວາມແຮ່ເນາະທຸກຄົນ. ເບິ່ງເພິ່ນຊິດເບັດພີ່ນ້ອງເອີຍ. ຊິດເບັດ ຫຼືວ່າຕຶກເບັດບໍ່? ໜ້າຈະຖືກແລ້ວເນາະ. ໂອ້ ຄືຊິຖືກດຸເນາະທຸກຄົນເນາະ. ປາດ ມັນຫຼຸດແລ້ວບໍ່ ແນວໃດ? ມັນກິນເຫຍື່ອຊື່ໆເນາະທຸກຄົນເນາະ. ໂດນແລ້ວຄັບ ມັນຫຼຸດໄວເນາະ. ແມ່ນເພິ່ນຖືກແລ້ວເນາະທຸກຄົນ. ກັນບໍ່? ເຮົາກໍຊິໄປລຸ້ນນຳເພິ່ນເນາະທຸກຄົນ ວ່າເພິ່ນຊິໝານຫຼືບໍ່ເນາະທຸກຄົນເອີຍ. ເອົາ ຊ່ວຍກັນເຊຍ ຊ່ວຍເຊຍ ຊ່ວຍແຮງໃຈນຳເພິ່ນເດີ. ອາກາດດື້ຫາ ໜ້າຊິແມ່ນມັນຄາແລ້ວເນາະ ເຊືອກເນາະທຸກຄົນເນາະ. ແຕ່ວ່າປາດຶງຕຳບິດເນາະ ຕາມເຮົາເບິ່ງນະ. ເອົາ ຊ່ວຍເຊຍ ຊ່ວຍ. ໄວລຸ້ນຊ່ວຍເພິ່ນເນາະທຸກຄົນເນາະ ໄວລຸ້ນຊ່ວຍເພິ່ນເນາະ. ເອົາ ບໍ່ຖືກ ຫຼຸດ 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 ຮະ ໄມ່ໂດນ ໄມ່ໂດນ. ພວກເຮົາຢູ່ນີ້ກໍຖ້າລຸ້ນນຳກັນ ຄິດວ່າຊິຖືກແລ້ວກີ້ນີ້ຫັ້ນນະ. ໂອ້ ດັງລະຕີເນາະ. ອາກອຍແບບເຫຍື່ອກັນໂລເຮີ. ລະວັງນະ. ພັນເບັດນີ້ເທົ່າໃດນີ້? ໂອ້ 500,000 ເນາະ 500,000 ກີບ ເພິ່ນຊື້ຄັນເບັດເນາະ. ໝູ່ອັນທັງຫ້າ ແລ້ວກໍລຶກຈັກ ເຕັມປາກອໍ ສະບາຍຈົງ ຕ້ອງໃຫ້ກະຫວາດເຮີ. ໄຫນເນາະ ເຈົ້າວ່າ ເຈົ້າວ່າເພິ່ນ ໃກ້ໆ ໃກ້ ໃກ້. ໂອ້ ຖືກແລ້ວ ຖືກແລ້ວ ທຸກຄົນເອີຍ ຖືກແລ້ວ. ປານ້ອຍເນາະ ຄືບໍ່ໃຫຍ່ບໍ? ຢູ່ທາງບ້ານເຮົານີ້ໄດ້. ຄືບໍ່ໃຫຍ່ ໄປຕະຫຼອດວ່າ 4 ໂມງຮຽງນີ້. ໂອ້ ຢູ່ເຊບັງຮຽງຄືຊິໄດ້ໃຫຍ່ປາກົດນີ້. ເຄີຍລົງຢູ່ໃສນີ້ ເຊບັງຮຽງນີ້ ຢູ່ຈຸດຊຸມມັນບໍ່? ລົງ ໃຊ່ຄົວ ທຸກຄົນເອີຍ ເອົາ ທຸກຄົນເອີຍ ຕອນນີ້ເຮົາກໍຊິໄດ້ກັບບ້ານແລ້ວເນາະທຸກຄົນ. ສຳລັບຄລິບນີ້ກໍຈະຈົບລົງທີ່ຄົວເດ້ເນາະ ເພາະວ່າລົດກໍມາຮອດແລ້ວນີ້. ລົດສີ ຂາວ ສະບາຍດີ.